ຊິມ່ວນຂຶ້ນອີກ. ຄົນມັນບໍ່ຫຼາຍ ມັນຕ້ອງມີຂາຍຫຼາກຫຼາຍທຸກຄົນ ມີເສື້ອຜອກເສື້ອຜ້າ ມີອີ່ສັງ ແບບໄທເຂົາຂາຍ ເຂົາຈະແບ່ງເປັນໂຊນກັນ ເຫັນບໍ່? ໂຊນນີ້ເສື້ອຜ້າ ໂຊນນີ້ຂາຍເກີບ ໂຊນນີ້ອາຫານ ໂຊນນີ້ຂອງກິນຫຼິ້ນ ໂຊນນີ້ນັ່ງກິນເບຍນະ ແບບຄືອຸບົນເຮົາໄປເດ້. ສະບາຍດີພີ່ນ້ອງທຸກຄົນເນາະ ຕອນນີ້ເຮົາຢູ່ທີ່ຕະຫຼາດກາງຄືນ ເອົ້າ ເຮັດຫຍັງ? ສະບາຍດີພີ່ນ້ອງທຸກຄົນເນາະ ຕອນນີ້ເຮົາຢູ່ຕະຫຼາດກາງຄືນຂອງເມືອງປາກເຊ. ຄຶກຄື້ນບໍ່? ມື້ນີ້ຄືແປກໆເລີຍ ລົດຫຼາຍ. ຄຶກບໍ່? ອັນນີ້ສຳລັບຄົນໄທທີ່ເບິ່ງເດີທຸກຄົນ ຢາກໃຫ້ທຸກຄົນລອງຄອມເມັນເບິ່ງເນາະວ່າ ເປັນຫຍັງຕະຫຼາດຢູ່ລາວກັບຢູ່ໄທນີ້ ມັນຄືຕ່າງກັນ ທັງໆທີ່ມັນບໍ່ກ່ຽວກັບວ່າປາກເຊເປັນເມືອງນ້ອຍເດ້. ຄົນມັນບໍ່ຫຼາຍ ທຸກຄົນສັງເກດໄໝ? ຄົນບໍ່ໄດ້ຫຼາຍເດ້ນີ້ ໜ້ອຍເດ້ ຄັນປຽບທຽບກັບຕະຫຼາດກາງຄືນຢູ່ໄທ ຄົນມັນໜ້ອຍ. ດຽວບາງຄົນກໍຊິຄອມເມັນຂອງປາກເຊປະຊາກອນໜ້ອຍ ບໍ່ກ່ຽວ ຄືຕອນໄທມາເປີດ ເຫັນບໍ່? ຕອນໄທມາເປີດ ຕອນຄົນແໜ້ນ ຄົນໄທມາເປີດຕະຫຼາດເປັນຈັ່ງໃດ ຄົນກໍແໜ້ນ ຄົນບັກຫຼາຍໆນີ້. ອັນນີ້ບໍ່ກ່ຽວກັບປາກເຊນີ້ ມັນກໍປະຊາກອນກໍຫຼາຍຢູ່ ປະຊາກອນກໍຫຼາຍແສນຄົນຢູ່ເນາະ ແຕ່ວ່າຄົນມານີ້ມັນໜ້ອຍ. ຖ້າຄົນໄທເບິ່ງຄລິບນີ້ຢູ່ ທຸກຄົນຄິດວ່າຍ້ອນຫຍັງ? ຍ້ອນຫຍັງ? ທັງໆທີ່ບັນຍາກາດມັນກໍດີເບິດທຸກຢ່າງເດ້ທຸກຄົນ ດີເບິດເລີຍ. ຫຼືວ່າເປັນກັບອາຫານ ຊີ້ນຫຍັງນະ ສາຂາປາກເຊນະ ເພິ່ນເຂົາຂາຍຕົວນັ້ນ ຟ້າ ອີ່ຫຍັງວະ ຟ້າປາເສັ້ນສີຫອມ ເພິ່ນເຂົາຂາຍຢູ່ສີຫອມ ເປັນຕາແຊບເດ້ ເຫັນບໍ່? ເດ້ ຟ້າຫັ້ນນະ ບໍ່ນາ ເສື້ອຟ້າຫັ້ນນະ ນີ້ຫົວໂຕະຫັ້ນນະ. ມື້ນີ້ເຮົາກໍມາຫຼິ້ນເນາະທຸກຄົນເນາະ ແຕ່ວ່າມັນກໍ ອຸ້ຍ ສະຫວັດສະເຫວີຍໃຫຍ່ກວ່າເກົ່າແຫຼະ ມັນມີສອງສາມບ່ອນຢູ່ນີ້ ແຕ່ວ່າມັນກໍບໍ່ຢາກຄຶກຄື້ນປານໃດ ແຕ່ມັນກໍໄດ້ຢູ່ຫັ້ນແຫຼະທຸກຄົນເນາະ. ຕ່າງກັນເດ້ ຄືໄປຕະຫຼາດຢູ່ໄທນີ້ ໂອ້ ຄົນນີ້ຄວາມວ່າຫຼາຍແທ້ຫຼາຍວ່າ ນີ້ກໍຄົນກໍບໍ່ຫຼາຍປານໃດ. ອັນນີ້ມັນບໍ່ກ່ຽວກັບວ່າ ເອີຍ ຍ້ອນວ່າປາກເຊເປັນເມືອງນ້ອຍເດ້ ເມືອງນ້ອຍຄົນມັນກໍຫຼາຍໄດ໋ຢູ່ນີ້ນະ ແຕ່ວ່າຕອນຄົນໄທມາເປີດເດ້ ຄົນໄທມາເປີດຕະຫຼາດຢູ່ນີ້ ຄືຊ່ວງ 4-5 ເດືອນກ່ອນ ຄົນກໍຍັງຫຼາຍ ແຕ່ວ່າອັນນີ້ຄົນຄືບໍ່ຫຼາຍ ທຸກຄົນຄິດວ່າມັນເປັນຍ້ອນຫຍັງ? ທັງໆທີ່ສະຖານທີ່ອີ່ສັງມັນກໍໄດ້ເບິດທຸກຢ່າງ. ຫຼືວ່າເປັນກັບການຂາຍອາຫານຢູ່ນີ້ບໍ່ ມັນຊ້ຳກັນຫຼາຍ ມັນບໍ່ຫຼາກຫຼາຍ. ແຕ່ວ່າຄົນໄທມາຂາຍນີ້ ອາຫານມັນຈະຫຼາກຫຼາຍຢ່າງ. ສັ່ງຫຍັງແດ່ລະ? ຕິ່ມຊຳ. ກິນຫຍັງໃຫຍ່ ເບົາໃຫຍ່? ໂອ້ຍ ຮະ? ກິນຫຍັງ? ຮ້ານອາຫານກໍຫຼາຍຢູ່ນະທຸກຄົນເນາະ ລວມໆກໍ ສອງ ສີ່ ຫົກ ແປດ 10 ປະມານ 20 ຮ້ານໄດ້ແຫຼະ. ໄດ້ບໍ່ 20 ຮ້ານກວ່າເນາະ? ປະມານ 40-50 ຮ້ານ. ຮອດບໍ່ 40-50 ຮ້ານ? 40-50 ຮ້ານ ໜຶ່ງໃນນັ້ນ 48 ຮ້ານຂາຍຄືກັນ. ປະມານ 50 ຮ້ານ 50 ຮ້ານ ແຕ່ໃນ 45 ຮ້ານນະແມ່ນຂາຍຄືກັນເບິດ. ຊູຊິຕຳສົມ ຊູຊິຕຳສົມ. ຊູຊິຫັ້ນໜ້ອຍດຽວນະ. ຕຳແຊບເດ້ ຫອຍ ກິນຫອຍບໍ່? ກິນຫຍັງດີ? ນ້າຢາກກິນອັນນັ້ນຕະ ໂຕເຂົາຂາຍນະ ເຫັນໃນຕິກຕັອກ ປາເສັ້ນ ປາເສັ້ນອີ່ສັງ. ເດ້ ຮ້ານໂຕສຸດທ້າຍສີແດງໆ ຮ້ານສຸດທ້າຍສີແດງໆ. ຂ້າງຮ້ານເຄື່ອງຫະ. ເບິ່ງເຂົາຣີວິວໃນຕິກຕັອກ ຄືວ່າເປັນຕາແຊບດີ. ຊີ້ນ 10 ວິ ຮ້ານຊີ້ນ 10 ວິ. ຫຍັງຊີ້ນ 10 ວິ? ກໍຊື່ຮ້ານນະ. ບໍ່ແມ່ນຮ້ານໂຕນັ້ນ. ໂອ້ ໂຕຮ້ານໂຕນັ້ນເຂົາອັນນັ້ນນະ ມີໂປຣໂມຊັນນະ ຄັນກິນເບິດ ເຂົາຈະໃຫ້ກິນຟຣີ ຄັນກິນບໍ່ເບິດແມ່ນປັບໃໝ ຄັນກິນເບິດພາຍໃນນາທີທີ່ເຂົາກຳນົດ ເຮົາໄດ້ເງິນອີກລ້ານໜຶ່ງ. ສ່ຳໃດວະ? ຈານໃຫຍ່ເຕີບ ສະເພາະຊີ້ນສະເຕັກ. ຄັນກິນເບິດຫາ ຄືມຶງໄດ້ເງິນ ຄັນກິນບໍ່ເບິດມຶງໄດ້ຈ່າຍ. ເທົ່າໃດ? ປະມານ 600,000 400,000-600,000 ນີ້ແຫຼະ. ເອົາ ມຶງເບິດມຶງກໍໄດ້ລ້ານໜຶ່ງຫຍັງວະ ໄດ້ກິນຟຣີອີກ. ໄປ ບັນຍາກາດ ແຕ່ວ່າງຽບເຫງົາແນ່ເນາະທຸກຄົນເນາະ. ໄປ ໄປເບິ່ງ ເລາະເບິ່ງຫອຍໄປ. ດຽວຊິໄປເລາະເບິ່ງແນວກິນ ພາທຸກຄົນໄປເບິ່ງ ເລາະເບິ່ງພາຍໃນຮ້ານເນາະທຸກຄົນເນາະ ວ່າມີຫຍັງແດ່. ເອົາກະເວົ້າບໍ່ຟັງເລີຍນະ. ກໍບໍ່ໄດ້ ກະດົນຫັ້ນແຫຼະເວີຍ ບໍ່ໄດ້ມານີ້. ສ່ວນຫຼາຍເຮົາກໍບໍ່ຄ່ອຍມາ. ມີຫຍັງແດ່ນີ້? ຍຳໄສ້. ແຊບບໍ່? ຫອຍປັງເຫລອ? ຫອຍປັງບໍ່ນີ້? ແມ່ນ. ອ້າວ ຄືສີນີ້ຫວາ? ແມ່ນບໍ່ຫອຍປັງນີ້? ຫອຍໂຂ່ງ ໂຕໃຫຍ່. ບໍ່ແມ່ນຫອຍປັງຕິໂຕນີ້? ບໍ່ແມ່ນ ຫອຍໂຂ່ງ. ຫອຍປຸງໂຕນີ້. ເດ້ ຫອຍ ອຸ້ຍ ກູເຫັນແລ້ວ ເຫັນແນວກິນແລ້ວ. ເອົາຫອຍບໍ່? ກິນຫອຍ. ກິນແລ້ວກໍຕາຍ. ເອົາ ຄວັນມາໃສນີ້? ມັນຮ້ອນ. ລວກອີກຮອບໜຶ່ງ. ໂອ້ ຂາຍຈັ່ງໃດເດ້? ຊຸດລະແສນ. ດຽວຂ້ອຍກັບມາເດີ ຊຸດໜຶ່ງ ດຽວຂ້ອຍຍ່າງກັບມາເອົາ. ໃສ່ຖົງໄດ້ ກິນຢູ່ນີ້ເດ້ ໂຕະຂ້ອຍຢູ່ນະ. ຈະເອົາໄປໜ້າກ່ອນກໍໄດ້ ດຽວຂ້ອຍຍ່າງມາຈ່າຍເງິນ. ໄດ້ ໄດ້. ໄດ້ແລ້ວ ໄດ້ຫອຍແລ້ວເນາະທຸກຄົນເນາະ. ຊູຊິຫັ້ນນະ ມານີ້ກໍຊູຊິ ຍຳຈີນ ຫອຍຫຼາຍເວີຍ. ສຸດໄປນີ້ມັນຊິມີຫຍັງວະ ຫຼາຍຢ່າງ. ເດັກ ຫອຍ ຫອຍ ໜ້າຈະຊິເປັນຫອຍເນາະ ຕອນນີ້ເນາະ. ສຸດແລ້ວເດ້ນີ້ ສຸດທາງກໍມີແຕ່ຫອຍເດ້ນີ້. ໄປ ຕອນນີ້ເຮົາກໍເວົ້າໄປເນາະ ເນື່ອງຈາກວ່າເພງມັນຕິດລິຂະສິດທຸກຄົນ. ຫວາຍ ກູຍ່າງມາສຸດນີ້ເຫັນຫອຍນີ້ປະມານ 10 ຮ້ານເດ້ນີ້. ຫອຍອີກນີ້ກະ ຫອຍອີກລະ ຫອຍອີກລະ ຫອຍສຸດພຸ້ນ ຫອຍສຸດທາງ ຫອຍສຸດທາງ. ໜ້າຈະເປັນຕະຫຼາດຫອຍເນາະ ຢູ່ນີ້. ບໍ່ມີແນວທີ່ແປກເວີຍທຸກຄົນ. ຄັນມັນມີແບບ ຄືຄົນໄທມາຂາຍໃຫ້ເຮົາ ມັນຈະມີແບບພວກເກົາລັດ ມີແນວແບບແປກໆ ອີ່ຫຍັງຫຼາຍຢ່າງ ມັນກໍເຮັດໃຫ້ເຮົາແບບ ແມ່ນ. ດຽວຖາມເມຍກ່ອນ. ຍ່າງມາຈົນສຸດທາງນະທຸກຄົນ. ເອົ້າ ເຮົາຊື້ຫອຍຫັ້ນໄດ້ປະ? ເຮົາຊື້ຫອຍຫັ້ນໄດ້ເມື່ອກີ້ນີ້. ໂອ້ ເດ້ ຮ້ານແມ່ໃຫຍ່ ຊູຊິຫອຍ. ຄົນບໍ່ຫຼາຍເວີຍທຸກຄົນ ແຕ່ວ່າລອງຄົນໄທມາເປີດຕະຫຼາດນີ້ ປ້າ ຄົນນີ້ຍາດກັນຄຶບຄັບຄຶບຄັບຢູ່ ຫຼາຍໂພດ. ຮະ? ເຮົາກໍໄປດິວຄົນໄທຕິມາ. ໂອເຄ ພວມສັ່ງຫອຍກ່ອນນະທຸກຄົນເນາະ. ຢ່າງດຽວບໍ່? ຕຳດິ. ດຽວຖາມເມຍກ່ອນວ່າຊິກິນຕຳຫຍັງ. ບັນຍາກາດມັນກໍດີເດ້ ບັນຍາກາດມັນຄັກເດ້ ມັນເປັນແຄມຂອງນີ້ ແປກໆຕາ. ຮະ? ເປັນນັກເຮັດອັນນີ້ ກັບມັນກວ້າງຂຶ້ນຕິ ມັນໂຕະອີ່ຫຍັງມັນຫຼາຍຂຶ້ນ ມັນເຮັດໃຫ້ຄຶກຄື້ນຢູ່ ມັນມ່ວນຢູ່ ແຕ່ວ່າເສຍຢ່າງດຽວແຫຼະ ຄັນຄົນມັນມາຫຼາຍມັນກໍຊິມ່ວນຂຶ້ນອີກ. ຄົນມັນບໍ່ຫຼາຍ ມັນຕ້ອງມີຂາຍຫຼາກຫຼາຍທຸກຄົນ ມີເສື້ອຜອກເສື້ອຜ້າ ມີອີ່ຫຍັງ ແບບໄທເຂົາຂາຍ ເຂົາຈະແບ່ງເປັນໂຊນກັນ ເຫັນບໍ່? ໂຊນນີ້ເສື້ອຜ້າ ໂຊນນີ້ຂາຍເກີບ ໂຊນນີ້ອາຫານ ໂຊນນີ້ຂອງກິນຫຼິ້ນ ໂຊນນີ້ນັ່ງກິນເບຍນະ ແບບຄືອຸບົນເຮົາໄປເດ້. ໄປ ດຽວເຮົາມາກິນກັນເນາະທຸກຄົນເນາະ ຕິ່ມຊຳ. ໄດ້ຕິ່ມຊຳມາກິນ. ຕອນນີ້ເຮົາກໍກິນແລ້ວເນາະທຸກຄົນເນາະ ກໍພໍດີຄ່ຳ ແຕ່ວ່າບໍ່ທັນກັບ ພາທຸກຄົນມາຍ່າງເລາະຫຼິ້ນເບິ່ງບັນຍາກາດຢູ່ນີ້ອີກ. ເອົ້າ ບັກເບະ ເບະໄປໃສກັບບັກໃຫຍ່? ໄປເຮັດຫຍັງພຸ້ນ? ສອງເອື້ອຍນ້ອງກໍຂີ່ລົດ. ອັນນີ້ໄປໃສ? ໄປຫາແຟນບໍ່? ບັກເບະເດ້. ບັກເບະເດ້ຊະ. ໂອ້ ລາວຊິຂີ່ລົດ ລາວຊິຂີ່ແຖວນີ້ຕິ. ໂອ້ ຄົນກໍເລີ່ມຫຼາຍແລ້ວທຸກຄົນ ແຕ່ມັນກໍ ຄັນປຽບທຽບກັບໄທກໍບໍ່ສູ້ໄທ. ຂີ່ ເດ້. ອັນນີ້ກໍເປັນໂຊນຝາກລົດຈັກເນາະ ລົດໃຫຍ່ແມ່ນຢູ່ນີ້ ບ່ອນຝາກລົດກໍສະດວກສະບາຍ. ໄປທາງໃດລະບັດນີ້? ໄປທາງນີ້ກໍໄດ້ ໄປທາງໃດ? ທາງນີ້ກໍໄດ້ ນີ້ເດ້ ມັນມີທາງໃຫ້ຍ່າງໄປຢູ່. ທາງໃດ? ໄປ ສອງເອື້ອຍນ້ອງໄປແລ້ວ ໄປແລ້ວ ສອງເອື້ອຍນ້ອງໄປແລ້ວ. ຄົນເບິ່ງທາງໜ້າຈົນບໍ່ເຫັນວັນດ້າເດ້ຫະ. ເດ້ ມັນກໍເລີ່ມຄຶກຄື້ນຢູ່ທຸກຄົນ ແຕ່ກໍຄົນກໍບໍ່ຫຼາຍປານໃດ ແຕ່ວ່າພໍເວລາມີຄົນໄທມາເປີດຕະຫຼາດ ຄົນຈະຫຼາຍ. ທາງພີ້ນະ ເອົາ. າ ເປັນຫຍັງໃຫຍ່ຄືຂີ່ບໍ່ໄດ້? ສະແກນຄືບໍ່ໄດ້? ເດ້ ໂຊນນັ້ນກໍເປັນໂຊນບ່ອນນັ່ງຫຼິ້ນ. ບໍ່ໜາ. ເອົາ ແລ້ວເມື່ອກີ້ຈະໄປ ສອນມານີ້ກໍເໝາະ ເງິນເດືອນ 18,000 ບົດ. ຄືຄືນ ແຕ່ວ່າອາຫານຕຳສົ້ມຫອຍນີ້ ແຕ່ເບື້ອງນີ້ ສຸດເບື້ອງນະ ແມ່ນຂາຍຫອຍຄືກັນເບິດ. ໄປໃສລະ? ໄປຂີ່ໂລດແຫຼະ.